ເຮືອນຫຼັງນີ້ງາມຫຼາຍເດ້ ຕັ້ງຢູ່ກາງທະເລຢູ່ນີ້ໂລດ ບ່ອນທຳມະຊາດງາມໆ ບ່ອນວິວງາມໆນີ້ເລີຍ. ຕີນປືນໃຫຍ່ນີ້ ປືນໃຫຍ່ໃນຍຸກສົງຄາມນະ. ຕີນລົດ ກະຊັງລົດ ອັນນີ້ໜ້າຈະເປັນຂອງລົດຖັງ ລົດຊາ ລົດອັນນັ້ນໃນຍຸກຕະກີ້ພຸ້ນລະ ເຫັນແຕ່ຕີນຢາງມັນກໍຍັງຢູ່ເດ້. ສິ່ງທີ່ເຫຼືອຈາກສົງຄາມທັງນັ້ນ. ບັງສະຣັງ. ເອີ ບັງສະຣັງ. ອໍ ແກງບາດນີ້ ຄໍຈ້າ. ອໍ ແຕ່ໂດງໃຫຍ່ໆມາເລີຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງເດີທຸກຄົນເດີ. ມື້ນີ້ພວກເຮົາເດີນທາງໄປທ່ຽວຊົນນະບົດ ຢູ່ຕາມຫົວພູຕ່າງໆທຸກຄົນ ບ້ານພູດອຍນະ. ແຕ່ວ່າຕອນນີ້ເຮົາເດີນທາງມາຮອດຂອບເຂດບ້ານສະປອງ ເມືອງເຊໂປນ ແຂວງສະຫວັນນະເຂດ. ວິວສອງຂ້າງທາງທຸກຄົນງາມຫຼາຍ ເຕັມໄປດ້ວຍທຳມະຊາດ. ໄປ ຮະ ພັກເຢັນບໍ່? ໂອເຄ ບ່າວໂນດ ໄປຄ່ຳຢູ່ບ້ານນາຢູ່ແລ້ວ. ບ່າວໂນດເພິ່ນວ່າພັກເຢັນກ່ອນກໍພັກ ມັນຮ້ອນ. ເວລາຕອນນີ້ຈັກໂມງເຮີ້ຍ? 11 ໂມງ. ພໍດີ 11 ໂມງ. ອໍ ຫິວເຂົ້າເນາະ. ອັນນີ້ແຫຼະເປັນຊີ້ນແຫ້ງ ຊື້ຢູ່ນຳແມ່ຄ້າຄົນງາມເຊໂປນ ມັດລະ 100,000 ກີບນີ້ ເພິ່ນບໍ່ທັນໄດ້ເຮັດກິນ. ອັນນີ້ເອົາໄວ້ກິນຕອນແລງ. ຈັ່ງຊີ້ໄດ໋ ໄປຊົນນະບົດນີ້ ຜູ້ບາງຄົນກໍຖາມວ່າກິນຢູ່ນີ້ເລີຍ. ພວກເຮົາເກັບອາຫານມາແຕ່ພຸ້ນເລີຍ ມັດໜຶ່ງມັນກິນໄດ້ປະມານສອງມື້. ພວກເຮົາກິນສອງຄົນໄດ໋ ໄປສອງຄົນ. ສຳລັບຜູ້ໜຶ່ງເກັບສ່ຳນີ້ໂອເຄ. ນອກຈາກຫັ້ນລະອາຫານໄປເລີຍເດ້ ນີ້ເດ້ ກິນອັນນີ້ໄດ໋ ເຂົ້າງ່າຍຂອງເຮົາເດີ ນີ້ເດີ. ນີ້ ມື້ນີ້ກິນອັນນີ້ລະ ມັນເຂົ້າງ່າຍ ກິນຂະໜົມກ່ອນ. ນີ້ແຫຼະ ຜູ້ເລີຢ່າມາທຸກ ມາໂລດທຸກຄົນ. ນີ້ໄດ້ສະໜຸກໄດ໋ ມາພັກຜ່ອນກ່ອນ ພັກຜ່ອນເອົາແຮງກ່ອນ. ອັນນີ້ລະອາຫານເຊົ້າ ມື້ເຊົ້ານີ້ກໍກິນອັນນີ້ລະ ຕື່ນມາແລ້ວກໍໄປທ່ຽວເລີຍ. ເຮົາໄປບ້ານຕາພິງ ບໍ່ທັນໄດ້ກິນເຂົ້າເຊົ້າ ຊັ້ນກິນແຕ່ນ້ຳ. ເອົາຂະໜົມເນີ້ຍເປັນອາຫານ. ດຽວຕອນແລງໆ ເຮົາຈະຫາກິນເຂົ້າແບບອີ່ມໆ ແລ້ວກໍນອນ. ຕອນເຮົາໄປນີ້ກິນໄປເລີຍ ກິນ ຂໍພຽງມີເຮືອທ້ອງວ່າງກໍພໍ. ນະ ຫຼາຍຄົນໄດ໋ ຢ່າມານຳຂ້ອຍນະ. ຫຼາຍຄົນແຊັດມາວ່າ ຄົນກໍຕິດຕໍ່ມາທາງວັອດແອັບ ຕາມເບີໂທທີ່ຂ້ອຍເອົາຂຶ້ນໄວ້ໃນຕົ້ນຄລິບຫັ້ນລະ. ຢ່າໄປນຳ ຄ່ຳຊິເລີນອນຫັ້ນນຳຂ້ອຍວ່າຊັ້ນ. ມາລອງເບິ່ງທຸກຄົນເລີຍ. ຄັນເຮົາມີລອງ ເຮົາມີຮູ້ຈັກນະ ເຮົາໄປໄດ້ກໍໄປ. ແຕ່ພວກເຮົານີ້ຊິນເຄີຍກັບເລື່ອງແບບນີ້ລະ ຖືວ່າເປັນເລື່ອງປົກກະຕິຂອງຊຸມເຮົາ. ດູ ບໍ່ ເຈົ້າມາແຕ່ຫວຽດບໍ່ນີ້? ແຕ່ຫວຽດ. ບ້ານເພິ່ນວ່າເຈີນເວິນ. ເອີ ບ້ານເຈີນເວິນ. ອໍ ອັນນີ້ເຈົ້າຂີ່ລົດນີ້ມາ? ເອີ ຂີ່ລົດນີ້. ອໍ ມາແຕ່ຜ່ານບ້ານສະດູນ. ເອີ ແລ້ວກະຜ່ານບ້ານລະໂກ. ເອີ ອອກມາໃສ່ອາວຽນ. ເອີ ມາທາງນີ້ເນາະ ຕະເປືອ ລະອານ. ເອີ ລະອານ. ຈັກມື້? ສີ່ຕະໄງນີ້ປະ? ເອີ ເຊີງຕະໄງນີ້ ເຊີງຕະໄງ. ສະເດົາແລະເບກີເລີຍ. ເອີ ສະເດົາແລະເບກີ. ອໍ ເຊີງທ່ຽວເດ້. ໂອ້ ຍອມຮັບເຈີເຈົ້າເນາະ. ເອີ ຂີ່ລົດຖີບມາແຕ່ຫວຽດນາມໄດ໋ລາວນີ້. ຂ້ອຍລືມ ລາວເປັນຊ່ຳອ້າຍຮັກອ້າຍແພງຢູ່ບ້ານເຈີນເວິນ ອັນຕາແສງເຮິງຟຸງເນາະ. ເອີ ເມືອງເຮິງຮວະ ເມືອງເຮິງຮວະ ແຂວງກວາງຈີ. ເອີ ໂອ້ ມາປະເລີຕັ້ງແຊມອ້າຍ. ເອີ ປະເລີຕັ້ງແຊມອ້າຍ. ຈຸແລເປາະນະ ວິນສະປອງນະ ວິນເນຍ. ເອີ ວິນສະປອງນະ ມອງໄປບໍ່ໄກ ຈຸເບະລະບໍ່ແນ່ ເບະລະບໍ່. ໂອ້ ເມືອບໍ່ໄດ້ດອກ ໄປພີ້ກິນງວດລັງຊັ້ນນະ ໄປຢາມອ້າຍນ້ອງກິນເຫຼົ້າ. ເອີ ນັ້ນນະ ຕາມປະເພນີ. ຕາມອ້າຍນ້ອງ ອ້າຍນ້ອງເອົາມາເຫຼົ້າຢູ່ດື່ມ ດື່ມກັນ. ໂອ້ ເອີນະ. ເອີ ອ້າຍນ້ອງ ໂອ້ ດຸນເດ້ສ່ຽວ. ເອີ ເອີ ມາຢາມມາເດັ່ນ ດື່ມເຫຼົ້າເນາະ. ໂອເຄ ດື່ມເຫຼົ້າໝົດມື້ເລີຍ. ໃນນັ້ນແຫຼະ. ຂ້ອຍຍອມເຈີລາວຂີ່ລົດຖີບມາແຕ່ຫວຽດນາມ. ເອີ ປະມານ ລາວວ່ານອນຫ້າຄືນລາວວ່າ ຄ່ຳຊິເລີນອນຢູ່ຫັ້ນ. ຖ້າວ່າລຸງລົດແຊ່ນີ້ຕະຕຶກເລີຍ. ຕຶກເລີຍ ມີເຄື່ອງອອງ ເຄື່ອງແປງເລີຍ. ອໍ ເຄື່ອງແປງນີ້ເອົາມານຳເລີຍເນາະ. ເອີ ຢູ່ ຄົງຢູ່ນັ້ນນະ ໄວ້ຢູ່ເຮືອນລູກຫຼານ ຢູ່ເຮືອນຈອຍນັ້ນ. ອໍ ໄວ້ຢູ່ເຮືອນອ້າຍຈອຍ. ເອີ. ໂອ້ ຈະມັດໃສ່ຫັ້ນເນາະ ເຄິ່ງຫັ້ນເນາະ. ມັດໃສ່ທາງຫຼັງຫັ້ນ. ໂອ້ ສ່ຳລົດຈັກ ສ່ຳຢູ່ເຮົາໄປລົດຈັກລະເຈົ້າ. ໄດ້ອອກກຳລັງກາຍພ້ອມເນາະ. ອ້າວ ອັນນີ້ອ້າຍເພິ່ນ ຫຼືວ່າຊື່ເຈົ້ານີ້ ຫຼືວ່າ ຊື່ພໍ່ຫ້າງ. ພໍ່ຫ້າງ ຊື່ລະວືດ ພໍ່ຫ້າງລະວືດ. ເຈົ້າລະວືດເນາະ. ພໍ່ຫ້າງລະວືດ ພໍ່ຫ້າງລະວືດຢູ່ບ້ານເຈີນເວິນ. ວ່າງໆກ່ອນເຮົາຊິໄປຫຼິ້ນນຳເດີ. ໄປຫຼິ້ນຢູ່ບ້ານເຈີນເວິນນະ. ຄັກ ບ້ານອາຮ່ອງເຂົາເອີ້ນເນາະ. ອາຮ່ອງເຈີນເວິນ. ເຮົາຊິໄປບ້ານນາເຮົາ. ນັ່ງພັກຜ່ອນກ່ອນເມື່ອຍ. ເຫັນໝູ່ເພິ່ນພັກຜ່ອນ ພັກຜ່ອນພ້ອມກັນ. ຈື່ໝູ່ ແມ່ນ ຈື່ໜ້າຈຳຕາ. ອັນນີ້ເຈີພີ່ນ້ອງມາແຕ່ຫວຽດນາມທຸກຄົນນະ ແຕ່ວ່າເປັນຊົນເຜົ່າບຣູເຮົານີ້ແຫຼະ. ແຕ່ກ່ອນເຈົ້າຢູ່ໃສກໍແຕ່ກ່ອນ? ຢູ່ບ່ອນນັ້ນແຫຼະ. ເກີດຢູ່ຫັ້ນເລີຍເນາະ? ເກີດຢູ່ນັ້ນແຕ່ ແລ້ວກໍບ່ອນເຈີນເວິນມັນ ຍາມກໍໂຕຕານມັນຍ້າຍຢູ່ລະທໍ່ ລູກຢູ່ລະທໍ່ ປີ 2000 ເກີດຢູ່ເຈີນເວິນແລ້ວ ສົງຄາມ ຊ່ວງຕໍ່ຕ້ານ ຊ່ວງປົດປ່ອຍແລ້ວມາຢູ່ອັນລາດຫໍ ບ້ານເກົ່າ ພະຍາຍາມໂຕ້ຕ້ານຢູ່ລາດຫໍພຸ້ນ. ແຕ່ປີ 1966 ປີ 1966 ຢູ່ລາດຫໍ. ຫຼັງຈາກສິ້ນສຸດສົງຄາມແລ້ວ ປົດປ່ອຍປະເທດຊາດແລ້ວ ສະຫງົບສຸກແລ້ວ ກັບມາຢູ່ບ້ານເກີດ. ກັບເມືອບ້ານ. ມາຢູ່ເຈີນເວິນຄືເກົ່າ. ມື້ໜ້າກໍເຮົາຊິໄປຢາມ ໄປນອນເຮືອນເຈົ້າເດີ. ໄປນອນຢູ່ຫວຽດນາມ. ແມ່ລູກຫຼານຢູ່ນັ້ນ. ແມ່ນແຫຼະ ເຮືອນແຄມທາງ ເຮືອນເຈົ້າຫັ້ນ. ດຽວນີ້ລາວຊິຂີ່ລົດຖີບໄປພຸ້ນໄດ໋. ລາວຈະໄປພຸ້ນ ໄປບ້ານສະປອງ ໄປເຮືອນພີ່ນ້ອງລາວ ພີ່ນ້ອງລາວຫວຽດນາມ. ເຖິງວ່າຢູ່ຄົນລະປະເທດກໍຕາມ ແຕ່ວ່າເປັນເຊື້ອສາຍໄລ່ລ່ອງ ເປັນປະເພນີເຜົ່າບຣູຄືເກົ່າ ຮັກແພງຄືເກົ່າ. ເວລາຈຳຜີ ຈຳຫັ້ນຈຳນີ້ມາ ມາຫາດຽວ ປະສູ່ກິນດອງເນາະ ລະເບາະລະແບງເປາະ. ໄປຮອດຈອດເຖິງ. ຂ້ອຍມາເຫັນແລ້ວຍອມເຈີແລ້ວນະ ເສັ້ນທາງພູເຂົາ ໂອ້ໂຫ ມາລົງພູເລີຍນີ້ ລະຈູງລົງແລ້ວວະ ມັນຂຶ້ນພູຂຶ້ນນີ້ ຈູງຂຶ້ນນີ້ແຫຼະ ເປັນການອອກກຳລັງກາຍໃນໂຕ. ໃຊ້ເວລາຢູ່ 5 ຄືນໃດ໋ ລາວເດີນທາງມາແຕ່ຫວຽດນາມນີ້ກໍປະມານຢູ່ ອັນນີ້ໄປຫາຫວຽດນາມນີ້ກໍປະມານ 50 ຫຼັກເນາະ ຮອດແລ້ວເນາະ 50 ກິໂລ ກໍມີຮອດ 100 ແລ້ວທຸກຄົນນະ. ແຕ່ມັນເປັນເສັ້ນທາງພູເຂົານະ ເກັບເຄື່ອງແປ້ງຄົບຊຸດເລີຍລາວນະ ມີບີ ໄລ່ເປັນ 100 ຫຼັກເລີຍ ໄລ່ລະດັບ 100 ເນາະ ປະມານ 100 ຫຼັກນະ ທາງທົ່ງຫຍ້າພູດອຍ ທາງກ່ຽວໄປກ່ຽວມາປະມານ 100 ກິໂລ ຮອດບ້ານລາວ. ລາວເປັນສັນຊາດຫວຽດນາມທຸກຄົນ ແຕ່ວ່າມີພີ່ນ້ອງຢູ່ລາວເຮົານີ້ຫຼາຍນະ ກໍເລີຍໄດ້ມາຢ້ຽມມາຢາມກັນ. ປົກກະຕິນີ້ຈະທ່ຽວໄປມາຫາສູ່ກັນ ເສັ້ນທາງສະດວກສະບາຍໄດ໋ ຄັກທາງເນາະ. ແຕ່ລະໂກ ຈຸລະອານນີ້ອຽນໜຶ່ງມາ ໂອ້ ແຕ່ລະໂກ ແຕ່ຕາແສງລະໂກມາຮອດອັນຕາແສງລະອານນີ້ຄັກແລ້ວ. ມາແຕ່ຝັ່ງຕູບ ຂ້າມແມ່ນ້ຳເຊບັງເຫງມາພີ້. ໂອ້ ມື້ຄືນນີ້ນອນຢູ່ບ້ານກະດໍ ຢູ່ບ້ານໃໝ່ ນອນຢູ່ເຮືອນຈອຍ ຢູ່ເຮືອນອາຈອຍນະ. ເພິ່ນຊິມຸ່ງໜ້າໄປພຸ້ນແຫຼະ ໄປຢາມພີ່ນ້ອງເພິ່ນຢູ່ບ້ານສະປອງນີ້. ດົນໆມາເທື່ອໜຶ່ງເນາະ ດົນໆມາເຈີບໍ່ເນາະ 2-3 ປີ ປີໜຶ່ງ 2-3 ປີມາຢາມກັນເທື່ອໜຶ່ງ. ເດີນທາງໄປເນາະ ໄປເນາະ. ໂອ້ ສະປອງຜູ້ໃດໃດ ຄຳໃສ່ນອນຫັ້ນເນາະ. ໂອ້ ຄືຝຣັ່ງເລີຍເນາະ. ຂອບໃຈເດີ ໂອເຄ ໂຊກດີ. ໄປ ຫຼັງຈາກເຮົາພັກຜ່ອນເອົາແຮງແລ້ວກະກິນຂະໜົມແລ້ວ ແລ້ວກະມີເຫື່ອມີແຮງແລ້ວພີ່ນ້ອງເອີຍ ສູ້ງານຕໍ່ໄດ້ແລ້ວ. ໂອ້ ມີສວນໝາກຕົ້ນທັງນັ້ນເລີຍແຖວນີ້. ໝູ່ບ້ານນີ້ງາມກວ່າໝູ່ເລີຍເດ້ ຂົງເຂດນີ້ ງາມດ້ວຍວິວທຳມະຊາດ. ໂອ້ໂຫ ສຸດຍອດເລີຍແບບນີ້ ມາເບິ່ງແລ້ວມັນມີເປີດມີເບີຄື. ອັນນີ້ຄືພູ ມີຫົວພູເພິ່ນບຸ ຕັ້ງໂຈໂກຢູ່ນີ້ແຫຼະ ສູງເຈິນເທີນ ລະມາສູງເຈິນເທີນ. ເປັນພູທີ່ເປັນເອກະລັກຂອງບ້ານສະປອງ. ເພິ່ນເລີ່ມມານີ້ຈະເຫັນນະ ມັນຢູ່ມຸມນີ້ງາມພໍດີເລີຍ ມຸມທ່າໂຄ້ງນີ້ແຫຼະ. ໂອ້ ຊ້າຍມືຂວາມືໄປນີ້ກໍຈະເປັນຮົ້ວສວນເຂົາເຈົ້າເລີຍ ຍາວຢຽດໄປຮອດພຸ້ນແຫຼະ ຮອດຢູ່ເທິງ ເຂດເລາະຕາມລ່ອງແມ່ນ້ຳເຊບັງເຫງ. ນົກເອີຍນົກເຂົາຂອງເຮົາເກົ່າກ່ອນ ເຈົ້າພາກຈາກຄອນ ລົງຄູ່ໄປຢູ່ແຫ່ງໃດ. ໂອ້ ທຳມະຊາດງາມຫຼາຍ. ທາງນີ້ຈະເປັນຜາບັງ ຈະເປັນບ້ານກະດໍ. ໃນ ເມື່ອກ່ອນເປັນປ່າໄມ້ເບິດ ແຖວນີ້ປ່າ ອັນໜໍ່ໄມ້ໄລ່ ຕົ້ນປ່າໜໍ່ໄມ້ບົງ ຕອນນີ້ກາຍເປັນສວນມັນຕົ້ນ ສ້າງເງິນໃຫ້ຊາວບ້ານລະ. ເຮືອນຫຼັງນີ້ງາມຫຼາຍເດ້ ຕັ້ງຢູ່ກາງທະເລຢູ່ນີ້ໂລດ ບ່ອນທຳມະຊາດງາມໆ ບ່ອນວິວງາມໆນີ້ເລີຍ. ວິຖີຊີວິດຂອງເຂົາເຈົ້າກໍເປັນດັ່ງເດີມນະແຖວນີ້ ເຊາະຫາເຄື່ອງປ່າຂອງດົງມາກິນ ເຊາະເອົາເຄື່ອງປ່າຂອງດົງມາເປັນອາຫານ ເອົາມາຂາຍນຳແດ່. ໂອ້ ນ້ຳລິນເຂົາໄຫຼທາດ ນ້ຳເຕັມແທ່ງເຕັມແອ່ງ ອຸດົມສົມບູນຂະໜາດເລີຍ ຈົນເຫຼືອນ້ຳນີ້ ເຫຼືອໃສ. ນີ້ ອັນນີ້ໄມ້ດູ່ລາຍເດີ ນີ້ເດີ ປ່າເບິ່ງນີ້ເປັນໄມ້ດູ່ລາຍ. ພາສາຫວຽດນາມເຂົາວ່າ ໂງເຮ ໂງເຮຄືໄມ້ດູ່ລາຍ ໂງເຮືອງ ໄມ້ດູ່ ໂງຕັກ ນີ້ໄມ້ປະດົງ ໂງກຳ ໂງຕັກ ໄມ້ຂະຍຸງ ໂງກຳ ໄມ້ປະດົງແດງ. ບ້ານສະປອງ ຮອດແລ້ວ ບ້ານສະປອງພີ່ນ້ອງ. ນົກເຂົາຂອງເຮົາເກົ່າກ່ອນ. ໂອ້ ເຈົ້າກໍຮອດພີ້ຄືກັນເນາະ. ໄປແລ້ວດົງແຊມາຍ. ໂອ້ ນີ້ເຮືອນໝູ່ໝົດເລີຍ ໝູ່ເຈົ້າໝົດເນາະ ລຶ້ງເຄີຍເບິດເນາະ. ເອີ ລຶ້ງເຄີຍຂອງເຮົາ. ໄປ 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 ໄປ. ປູ່ຕາຍ່າເດ້. ໂອ້ ແຕ່ສະໄໝປູ່ສັງກະສາ ຍ່າສັງກະສີ. ເອີ ອໍ ຮອດແລ້ວເນາະ. ຮອດແລ້ວ ຝົນບໍ່ຕົກນີ້ເຮັດແນວໃດ ເຂົ້າໄຮ່ເຂົ້ານາກໍ ໂອ້ຍ ຝົນມີຕົກເນາະ. ຝົນບໍ່ຕົກນີ້ຈັກແນວໃດ. ຝົນມີຕົກ ຕາຍແລ້ວ ເຂົ້າກໍບໍ່ປົ່ງ. ເອີ ເຂົ້າກໍບໍ່ປົ່ງ ອັນນີ້ແຫຼະ. ນອນນີ້ບໍ່ມື້ແລງ? ເອີ ຕອນແລງເມືອນອນ. ຕອນແລງເມືອບ້ານໃໝ່ ເມືອເຮືອນອ້າຍຈອຍ. ເຮືອນຈອຍ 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 ເຮືອນອັນນີ້ ໝູ່ຈອຍ. ເອົາ ມາຮອດເຮືອນອ້າຍນ້ອງເພິ່ນ ເພິ່ນມາຢ້ຽມຢາມ 3-4 ປີ ມາຫາດຽວເທື່ອໜຶ່ງເນາະ. ເອີ ນັ້ນ ໄປໂປນກະໝໍ້ເກືອບບໍ່ເຈີ. ເອີ ເກືອບບໍ່ເຈີ. ງວຍລ່ອງເລີຍຊັ້ນນະ. ລ່ອງຕະບົນງວຍຢູ່ ຕະບົນງວຍໜຶ່ງ. ອອກໃນງວຍ ເອີ ອອກໃນ ອອກໃນງວຍ ລ່ອງທາງຕະເວັນ. ເດ້ ໂຫ ສວນເຂົາຫຼາຍໄດ໋ ບ້ານ ອັນນີ້ຄືບ້ານສະປອງນະ. ໃນທີ່ສຸດເຮົາກໍເດີນທາງມາຮອດແລ້ວ ບ້ານສະປອງ ເມືອງເຊໂປນ ແຂວງສະຫວັນນະເຂດ. ມາຮອດບ້ານນີ້ກໍວິວທຳມະຊາດງາມງົດງາມຕາມເຄີຍທຸກຄົນ. ຜູ້ເສັ້ນທາງ ພູຜາປ່າດົງ ພູແຖວນັ້ນສ່ວນຫຼາຍກໍເປັນໄຮ່ຂອງເຂົາເຈົ້າ. ນີ້ ອັນນີ້ນີ້ເຂົາເຈົ້າໄປຂຸດເອົາມາໄດ້ນີ້. ໂຕນີ້ນີ້ເປັນຕີນປືນໃຫຍ່ນີ້ ນີ້ ປືນໃຫຍ່ໃນຍຸກສົງຄາມນະ. ແລະເຂົາເຈົ້າເອົາມາຕັດ ມາປາດ ເອົາມາໄປເຮັດຄາວ ໝອງຄາວ ເຜື່ອໄດ້ເລິງ. ອັນນີ້ລະ ຕີນປືນໃຫຍ່ນີ້. ອັນນີ້ນີ້ຕີນລົດ ກະຊັງລົດ ອັນນີ້ໜ້າຈະເປັນຂອງລົດຕັງ ລົດຊາ ລົດອັນນັ້ນໃນຍຸກຕະກີ້ພຸ້ນລະ ເຫັນແຕ່ຕີນຢາງມັນກໍຍັງຢູ່ເດ້. ສິ່ງທີ່ເຫຼືອຈາກສົງຄາມທັງນັ້ນເລີຍ ເຂົາເຈົ້າໄປຂຸດເອົາ. ໂອ້ ຊິ້ນສ່ວນລົດທຸກຄົນ ລົດແຕ່ສົງຄາມພຸ້ນແຫຼະ ເຂົາເຈົ້າໄປຂຸດໄປໄງເອົາ. ໂອ້ ຂາຍນີ້ໄດ້ຫຼາຍແສນເຕີບໄດ໋ ເພາະວ່າມັນນ້ຳໜັກມັນປະມານ 100 ກິໂລມັ້ງ ລົດໃນສະໄໝຕະກີ້. ເອີ ຕີນປືນໃຫຍ່ກະນີ້ ເຂົາເອົາມາປາດເຮັດຄາວໝອງ ຄາວ ເຮັດປູແປງເອົາໝອງໃໝ່. ເອົາ ນີ້ ອັນນັ້ນຄືບອນ ຕົ້ນບອນທີ່ເຂົາເຮັດເມນູແກງບອນ ຫຼື ບອນນິນນີ້ ຫຼືເຂົາເຈົ້າເອົາໄປເຮັດເກີໝູ ຕົ້ມໃຫ້ໝູກິນ ກະອັນນີ້ແຫຼະທຸກຄົນ. ມີຜົນປະໂຫຍດຫຼາຍສິ່ງຫຼາຍຢ່າງນະ. ໝູ່ບ້ານນີ້ເປັນໃບໜ້າອັນໃໝ່ນະ ກໍຄືເຂົາເຈົ້າມີນ້ຳ ມີອັນວິດຖ່າຍນະ ນ້ຳກໍມີນີ້ ນ້ຳນີ້ເຂົາຕໍ່ມາສະດວກສະບາຍ ເຈາະນ້ຳບາດານ ເຈາະນ້ຳບາດານ ຕໍ່ຫ້ອງນ້ຳ ຕໍ່ເຮືອນ. ອັນນີ້ຄືໃບໜ້າອັນໃໝ່ຂອງບ້ານສະປອງທີ່ຂ້ອຍມາໃນປີນີ້ນະ. ໄດ ທຳມະຊາດຄັກບ້ານນີ້ ວິຖີຊີວິດແບບເດີມໆນີ້ ໄມ້ເຕັມກ້ອງຕາລາງເຮືອນ ພັກຜ່ອນຢ່ອນອາລົມ ນອນເວັນ. ກາງບ້ານກໍງາມໆນະ. ເອົາ ມື້ນີ້ເຂົາເຈົ້າກໍຫຼິ້ນນຳອ້າຍຜູ້ນີ້ແຫຼະ ຜູ້ມາແຕ່ເວດ ພັກຜ່ອນ ຜູ້ຍິງກໍນັ່ງເຕັມຢູ່ຕາລາງເຮືອນ ຫາເຫົາໃຫ້ດຽວທຸກຄົນນະ. ມາແຕ່ຫາໜໍ່ໄມ້ແຫຼະ ຈູແຕ່ຊ່ວຍເອົາບັງນຳ. ໂອ້ ໄດ້ແລ້ວເນາະ. ເບິດຈ້າບັ້ງໜຶ່ງດຽວເອີຍ ປານໃດ. ອໍ ໄດ້ກິນໜໍ່ໄມ້ແລ້ວ ອາຫານແຊບໆຈາກບ້ານເຮົາ. ເອົາບັ້ງສະຣັງ. ເອີ ບັ້ງສະຣັງ. ອໍ ແກງບາດນີ້ ຄໍຈ້າ. ອໍ ແຕ່ໂດງໃຫຍ່ໆມາເລີຍ. ຈັ່ງຊີ້ລະຈັກຊິນະຈານນີ້ ຈັກຄົນກິນ? ບາລະໄປນະເອີຍ ບາລະໄປນະເນາະ. ເອີ ລູກໆຫຼານ ໆ ເຈົ້າ ເຈົ້າ ໃຈ ໃຈ ເຈົ້າແຈ້ລູກຫຼານ ສອງ ສີ່ ຫ້າໂດງ. ເອົາ ເຮັດແກງ ເສີຜັກ ເສີໝາກແຂ້ງໝາກເຂືອໄປນຳ ແຊບ. ນີ້ແຫຼະອາຫານບ້ານເຮົານີ້ ຫາກິນຕາມລະດູການ ຍາມຫາປາຫາປາ ຍາມໜໍ່ໄມ້ກິນໜໍ່ໄມ້. ກິນແລ້ວກໍໄປເສຍຫຍ້າໄຮ່ ພຸ້ນ ໄຮ່ເຂົາເຈົ້າຢູ່ເທິງພຸ້ນ ຕາມຖະໜົນຫົນທາງໄປນີ້ ມີແຕ່ໄຮ່ທັງໝົດເລີຍ ເປັນບໍລິເວນກວ້າງຂວາງນະ. ບ້ານສະປອງເປັນບ້ານໜຶ່ງທີ່ມີເນື້ອທີ່ກວ້າງຂວາງເລີຍນະ ເນື້ອທີ່ທຳການຜະລິດຫຼາຍ. ນີ້ເບິ່ງດູເຮືອນເຂົາເຈົ້ານີ້ເຮັດຄັກເລີຍ ເກາະຢູ່ເດນີ້ ເຮືອນຄົວ. ອັນນີ້ຈະໄປແຕ່ງຢູ່ຄົວກິນ ຫຼັງນ້ອຍໆຕ່ຳໆ. ດົກຕາຈ້າກະໄນ ຕາຈ້າກະໄນເນາະ. ເອີ ຕາຈ້າ ຕາຈ້າຄືເຮັດກິນຢູ່ນີ້. ເບິ່ງແລ້ວມັນກໍງາມໄປອີກແນວໜຶ່ງທຸກຄົນ. ເອົາ ໄອເດຍຂອງເພິ່ນ ມັນກະເຮັດເຮືອນ ເນື້ອທີ່ເຮືອນໃຫຍ່ນີ້ກໍແປນໄປນຳ ກໍມີຮົກປະເລີ. ເອົາ ອີງຕາມຄວາມດຸໝັ່ນ. ປາດ ບັນຍາກາດມື້ນີ້ເລີ່ມແດດແລ້ວທຸກຄົນ ອາກາດເລີ່ມຮ້ອນລະ 11 ໂມງລະ. ມາຊິຫອມມາຮອດທີ່ບ້ານສະປອງນີ້ກະພໍດີອາກາດຮ້ອນອົບເອົາພໍດີເລີຍນະ. ໂຊນນີ້ເຮືອນເຂົາເຈົ້າຍັງດັ້ງເດີມຫຼາຍ ຫຼັງນີ້ກໍເປັນມຸງດ້ວຍໃບຕອງຄໍ. ອັນນີ້ຄືກັນ ເບິ່ງນີ້ເປັນເຮືອນຄົວເດ້. ອັນນີ້ມຸງດ້ວຍໃບຕອງຄໍ. ໃບຕອງຄໍນີ້ຫາເບິ່ງໄດ້ຍາກແລ້ວທຸກຄົນ ເພາະວ່າເປັນພືດຊະນິດໜຶ່ງທີ່ມັນຕັ້ງຢູ່ ມັນເກີດຢູ່ຕາມພູຕ່າງໆ ຕາມພູສູງນະ. ຜູ້ທີ່ມີໃບຕອງຄໍມາມຸງເຮືອນນີ້ ກໍແມ່ນຄອບຄົວທີ່ໄປຖາງໄຮ່ຢູ່ໄກເທົ່ານັ້ນ ຖາງໄຮ່ຢູ່ເທິງພູ ແລະ ເວລາເຂົາມາເຮືອນລະຈະຕັດເອົາມາເລີຍ. ນີ້ຈະໄດ້ໃບຕອງຄໍມາມຸງເຮືອນ ມັນເຢັນນະທຸກຄົນ. ນີ້ ອໍ ເອີ້ນດົງໄໝກະ ບ້ານເຈືອບໍ່? ລ້ຽງງົວເນາະ ຢູ່ເຮືອນລ້ຽງງົວໄດ້. ພໍ່ແມ່ນີ້ກໍໄປໄຮ່ໄປສວນ ງົວກໍມີແຕ່ໂຕຕຸ້ຍໆທັງນັ້ນເລີຍ ສາມສີ່ໂຕງົວນີ້. ຄວາມຮັບຜິດຊອບຂອງນ້ອງຂອງຫຼານເພິ່ນນີ້ ເບິ່ງນີ້ຍັງໃໝ່ໆຢູ່ເບິ່ງ. ເອົາ ຈັ່ງຊີ້ແຫຼະ. ໂອ້ ເຮືອນຜູ້ບ່າວນອນນີ້ຍັງຄືເກົ່າເລີຍ ມີແຜ່ນໂຊລາເຊວພ້ອມ. ຍັງເອົາໄວ້ໃຫ້ຜູ້ບ່າວນອນຄືເກົ່າບໍ່? ຮະ? ອໍ ລູກຊາຍນອນນີ້. ກາງຄືນມາກໍໄຕ້ໄຟຟ້າໂຕນີ້ ໄຟຟ້າເຂົາເຈົ້າໂຕນີ້. ເອົາ ເຮືອນຊາຍໂສດ ສາວໂສດທຸກຄົນເລີຍ ຖານະໂສດແລ້ວແມ່ນມາຢູ່ນີ້. ຜູ້ໃດມີຄອບມີຄົວກໍນອນຢູ່ເທິງເຮືອນພຸ້ນ ຄອບຄົວອ້າຍ ຄອບຄົວພໍ່ແມ່ລະຢູ່ເທິງ. ຫຼັງນີ້ສາມຄອບຄົວຢູ່ນຳກັນ. ຕອນນີ້ເຂົາເຈົ້າໄມ່ຢູ່ ເຫັນແຕ່ເຮືອນ ຄອບຄົວນ້ອງ ຄອບຄົວອ້າຍ ຄອບຄົວອ້າຍ ປະມານນີ້ ສາມຄອບຄົວ. ມີລູກຊາຍສາມຄົນ ຈະເອົາລູກເພີມາ ລູກໃພ້ມາເຮືອນສາມລູກໃພ້ ມາແລ້ວກໍຕ້ອງໄດ້ປຸກເຮືອນຢູ່ແບບນີ້ ຄົນລະຫຼັງ ຄົນລະຫຼັງນະ. ແຕ່ງຢູ່ຄົວກິນເພີມັນ ຄ້າຍໆຄືກັນກັບເຜົ່າປາໂກະເດ້ນີ້ ແບບນີ້ເດ້ ເຜົ່າປາໂກະນະ ຢູ່ເຄືກັນໃນນີ້ລະ ເຂົາໄມ່ໄດ້ຍ້າຍໄປຢູ່ໄກກັນນະ ສ່ວນຫຼາຍກໍຢູ່ຈຸ້ມເຈດຽວກັນນີ້ແບບນີ້ເລີຍ. ບັນຍາກາດຕອນກາງເວັນນີ້ມັນຍຽບໆແດ່ໜ້ອຍໜຶ່ງ. ນ້ຳສ່ວນຫຼາຍນີ້ ນ້ຳໃສນີ້ເຂົາເຈົ້າຕໍ່ມາເຮືອນເພີຍເຮືອນມັນເລີຍ ຄູ່ມື້ນີ້ສະດວກສະບາຍລະ ຕໍ່ມາເປັນເຮືອນເປັນເຮືອນແລ້ວປ່ອຍລົງນີ້ເລີຍ. ນີ້ ເຮົາຫ້ອງນ້ຳໃຜຫ້ອງນ້ຳມັນ ກ່ອນຊິເຮັດຫ້ອງນ້ຳໄດ້ຕ້ອງມີນ້ຳ. ເດ້ ອີເມະເພິ່ນຊັກເຄື່ອງ. ເຖົ້າແລ້ວ ອາຍຸກໍປະມານ 70 80 ປີ ຫຼື 100 ພຸ້ນແຫຼະນີ້ ແຕ່ເພິ່ນຍັງແຂງແຮງຢູ່ ຍັງຊັກເຄື່ອງດ້ວຍຕົວເອງໄດ້. ອາຍຸລາວນີ້ເຖົ້າແລ້ວ ຜົມກໍຈົນຂາວມາແລ້ວ. ແຕ່ວ່າເຖິງວ່າການຍ່າງໄປນີ້ກໍມີສະດວກສະບາຍໄປເລີຍແຫຼະ ແຕ່ວ່າຫູລາວຍັງດີນະ ຫູຕາລາວຍັງດີນະ ອາຍຸ 100 ປາຍປີ ແຕ່ກ່ອນສົງຄາມນະ. ເອົາ ຜູ້ເຖົ້າແຖວນີ້ ຄົນຢູ່ບ້ານນອກບ້ານນາເຮົານີ້ ສ່ວນຫຼາຍເຮົາໄມ່ໄດ້ກິນທົ່ວທີບທົ່ວແດນ ໄມ່ໄດ້ກິນດິບນີ້ ໄມ່ໄດ້ກິນອາຫານທີ່ມີສານພິດ. ເຂົາເຈົ້າຫາກິນເຄື່ອງປ່າຂອງດົງ ຫາອາຫານຈາກທຳມະຊາດມາກິນ. ສະນັ້ນອາຍຸເຂົາເຈົ້າແຄ່ຍືນໄດ໋. ຜູ້ເຖົ້າແຖວນີ້ 80 ປີ 100 ປີ ຫ້ຽວນີ້ຍັງບໍ່ທັນຫຼົ່ນ. ອັນນັ້ນຄືສິ່ງທີ່ເຮົາເຫັນລະ ແຈກແຕກຕ່າງກັບຄົນໃນເມືອງ ຄົນແຖວບ້ານເນາະ ບ້ານຊານເມືອງນະ 60 ປີນີ້ກໍຍັງໄປເລີຍໄດ໋ ແຖວນັ້ນນະ. ເພາະວ່າທຸກໆມື້ເຮົາກິນທາດເຄມີຫຼາຍ ນັບແຕ່ແປ້ງນົວຂຶ້ນໄປນະ. ບັດນີ້ຜັກກໍຊື້ມາແຕ່ຕະຫຼາດ ເຂົາເຈົ້າເຊີປຸຍເຊີໄປເລີຍເດ້ ມັນມີ ເຮົາລ້າງມີສະອາດແດ່ ລ້າງມີໝົດແດ່ ມັນກໍຊຶມເຂົ້າໄປຮ່າງກາຍເຮົາທຸກໆມື້ ຈະເຮັດໃຫ້ເຮົານີ້ເຈັບປ່ວຍໄດ້ງ່າຍນະ. ເຂົາເຈົ້ານີ້ແຂງແຮງຕະຫຼອດ. ແຕ່ວ່າໜ້າຈະເປັນຕູບຂອງແມ່ຍິງ ຫຼື ລູກໃພ້ ສຳລັບການຄອດລູກນະ ໂຕນັ້ນ ໂຕມຸງໃບຕອງຄໍນະ. ຖ້າວ່າເປັນຕູບທີ່ເຂົາເຈົ້າຄອດລູກ ເຂົາເຈົ້າຈະແອ້ມຝາທີ່ແໜ້ນ ທີ່ໜາໆໄດ໋ ແຕກຕ່າງ. ຖ້າເປັນຄອກແບ້ຈະເປັນແບບນີ້. ເອົາ ສວນຜັກຕິດກັບເຮືອນເລີຍ. ເອົາ ອຸດົມສົມບູນນະ. ໂຕນັ້ນກໍແມ່ນພຸ້ນ ຢູ່ພຸ້ນ ຕູບຄອດລູກຄືກັນລະ. ເວລາແມ່ຍິງຖືພານະ ເຂົາເຈົ້າຈະເຮັດສະຖານທີ່ເຮັດຕູບສຳລັບຄອດລູກໄວ້ກ່ອນ ຫຼື ຢູ່ກຳຢູ່ໄຟຢູ່ຫັ້ນແຫຼະ. ຂຸມໂບມເຕັມຢູ່ແຕ່ລະໝູ່ບ້ານນີ້ ຫຼາຍທີ່ສຸດເລີຍຂຸມໂບມນະ. ໃນຍຸກສົງຄາມນີ້ ເຂົາເຈົ້ານີ້ປົບເສິກປົບເສືອມາຫຼາຍແລ້ວ ຜ່ານຜ່າອຸປະສັກມາທຸກສິ່ງທຸກຢ່າງເລີຍ. ອໍ ອັນນີ້ ຢາງກະບັງຢາເດ້ນີ້. ສົ່ງຫືດແດ່ບໍ່? ຫືດເອົາເລາະ. ໂອ້ ເນາະ ນີ້ຫືດເອົາເລາະ ນີ້ເຂົາເອີ້ນຫືດເອົາເລາະ ແລະນີ້ແຫຼະ. ມະຍັດເຮົານີ້ ເຂົາເຈົ້າເດັດມາລະຕຳ ຕຳໃສ່ຄົກ ແລ້ວກໍມາຍອງ ແລ້ວກໍຕາກແດດໃຫ້ມັນຍຸບໆ ນີ້ກໍເອົາມາກະບັງ ເອົາມາກະບັງນີ້ ແລ້ວກໍອູດໄຟ ດັງໄຟຍ່າງໄວ້ ເພື່ອມີເຮືອນມັນຕຶກເນົາ. ເຂົາເຈົ້າຈະສະສົມໄວ້ສູບ ເປັນໄລຍະຍາວໄດ໋. ຜູ້ເຖົ້າເກນອາຍຸ 50 ປີ ຫຼື 60 ປີ ຜູ້ເລີໄດ້ມີລູກໃພ້ ມີລູກຊາຍ ຫຼື ສ້າງຄອບຄົວແລ້ວ ເຂົາເຈົ້າຈະມີຄົນອອກແຮງງານໃຫ້ເຂົາ ແລ້ວເຂົາເຈົ້າກໍຢູ່ເຮືອນເອົາຫຼານປະມານນີ້ໄດ໋. ຖ້າວ່າຄອບຄົວເລີ່ມມີແມ່ບໍ ຍ້າຍຄອບຄົວໃໝ່ ແຍກຄອບຄົວໃໝ່ນີ້ ກໍມີຜູ້ເອົາລູກ. ສະນັ້ນເຂົາເຈົ້າຕ້ອງໄດ້ປ່ຽນກັນ ລະຫວ່າງຜົວກັບເມຍນີ້ ຜູ້ໜຶ່ງໄປເຮັດ ຜູ້ໜຶ່ງລະເອົາລູກຢູ່ເຮືອນນະ. ນີ້ເດ້ ເຮືອນເຂົາເຈົ້າກໍເຈາະປ່ອງນີ້ເພື່ອປ່ອງຢ້ຽມ ຫຼື ລະບາຍອາກາດ ສ່ອງເບິ່ງໝູ່ເບິ່ງຄູ່ຢູ່ນີ້ແຫຼະນະ. ຈັ່ງຊີ້ໄດ໋ເຮືອນເຂົາເຈົ້າ. ອໍ ອັນນີ້ລະເຮືອນດັ້ງເດີມ ເຮືອນຊົງໂບລານ. ໃນສະໄໝແຕ່ກີ້ກໍເຮັດແບບນີ້ແຫຼະ. ສະໄໝແຕ່ກີ້ລະແມ່ນມຸງຫຍ້າ ມຸງໃບຕອງຄໍ. ແຕ່ວ່າຕົກມາພໍໄລຍະໜຶ່ງມັນຫາຍາກແຫຼະ. ຕົ້ນໄມ້ມັນປົງເບິດລະ. ແຕ່ເກົ່າມັນເປັນພູໂຂໂລນ ຕົ້ນໄມ້ປົງເບິດລະ ຫາຫຍ້າຄາມາມຸງເຮືອນຍາກ. ເຂົາເຈົ້າກໍເລີຍໄດ້ທ້ອນໂຮມເອົາເງິນຊື້ສັງກະສີມາມຸງ. ມັນກໍຟືນເຂົາເຈົ້າ ເບິ່ງເອົາ ຄວາມດຸໝັ່ນຂອງເຂົາເຈົ້າຈັ່ງຊີ້ແຫຼະ ຄືທຸກເຮົາໄດ້ເຫັນ. ຟືນນີ້ຕ້ອງມີຕະຫຼອດເລີຍ. ເຂົາເຈົ້າບໍ່ໄດ້ດັງຖ່ານແຖວນີ້ ມີແຕ່ດັງຟືນ ດັງຟືນໄມ້ຕາຍ. ນີ້ເຮືອນແປ້ນກັນຫຼາຍຫຼັງ ງຽບຈຽດເລີຍບັນຍາກາດ. ເພາະວ່າຊາວບ້ານນີ້ໄປນາແລ້ວ ໄປໄຮ່ແລ້ວ ອອກສວນ ເຮັດວຽກເພື່ອມັນແຫຼະ ເພື່ອລ້ຽງຊີບ. ນີ້ ຕົວນີ້ຈະເປັນເລົ້າເຂົ້າ ບໍ່ໄດ້ຢູ່ເດ້. ເມື່ອກ່ອນຈະເປັນເຮືອນ ອັນນີ້ເອົາເຂົ້າໄວ້ຢູ່ນີ້ນະ. ຜູ້ຄົນກໍໄວ້ຢູ່ເຮືອນເລີຍ. ເບິ່ງໂທລະທັດ ເບິ່ງໜັງ. ມື້ນີ້ຂ້ອຍຊິພາທຸກຄົນໃຫ້ທ່ຽວຊົມເບິ່ງໝູ່ບ້ານແບບລວມໆ ພີ່ນ້ອງນະ. ກິດຈະກຳຂອງຊາວບ້ານນີ້ຄືຊິມີເພີ່ມລະ ເພາະວ່າຕອນທ່ຽງເຂົາເຈົ້ານອນພັກຜ່ອນ. ຜູ້ຄົນກໍຢູ່ແຕ່ໄຮ່ພຸ້ນລະເດ້ ນອນຢູ່ຕູບແບບນີ້. ມາຢູ່ແຖວນີ້ນີ້ງຽບສະຫງົບດີເດ້. ຫັ້ນເດ້ ໝາຍັງໄດ້ເຫັນຢູ່ເດ້. ນີ້ ຕົວນີ້ນີ້ມີທັນໄດ້ເຈາະ ເປັນນ້ຳເຕົ້າ. ເຈາະນີ້ເອົາໄປໃຊ້ ເອົາໄປຕັກນ້ຳໄດ້ສະບາຍເດ້. ງາມດີນະ ຮັກສາຄວາມເຢັນໄດ້ດີ. ນ້ຳເຕົ້າເຂົາເຈົ້າເອີ້ນອະລວຍ. ຕົວນັ້ນເຮືອນຄົວ ຕົວນີ້ເຮືອນນອນ. ມັນກໍຄັກໄປອີກແນວໜຶ່ງ. ປຸກກັນຢູ່ແບບສະບາຍໆຊີ້ລະ ພໍຝົນມີຕົກຮ່ຳມັນກໍໂອເຄແລ້ວ. ຕົ້ນໄມ້ຫຼາຍໆ ຈະເຮັດໃຫ້ບ້ານນີ້ຊຸ່ມເຢັນດີ. ໂອ້ ຫຼັງຄາຕົວນັ້ນກໍຕັ້ງຢູ່ຕະພີ ທ່າມກາງທຳມະຊາດທີ່ງາມ. ແບັກກຣາວເປັນພູຜາ ເປັນພູເຂົາ. ເຂົາເຈົ້ານອນນະ ເຮົາຈະບໍ່ໄດ້ເຂົ້າໄປຄືຢູ່ຕາລາງເຮືອນເຂົາເຈົ້ານອນພັກຜ່ອນນະ ດຽວມັນຊິເປັນການລົບກວນເຂົາເຈົ້າ. ໂອ້ ສຽງລົດໄຖ ສຽງຈັກຮ້ອງດັງຕຶ້ມຕັ້ມຕຶ້ມຕັ້ມຢູ່ເນາະ ທຸກຄົນ. ເຂົາເຈົ້າມາພັກຖຽງຢູ່ເຮືອນ ເຂົາເຈົ້ານອນໃນກາງເວັນນະ ຕອນທ່ຽງໆ ເຂົາເຈົ້ານອນ. ໃນເມື່ອກ່ອນກໍເປັນບ່ອນນ້ຳລິນຄືກັນ ແຕ່ຕອນນີ້ນີ້ ເຂົາເຈົ້າປ່ອຍໄປເຮືອນໃຜເຮືອນມັນແລ້ວກໍແລ້ວ ກໍມີນ້ຳໄຫຼຢູ່ນີ້ ເຫັນແຕ່ເປັນຂຸມບົມເບິດແຖວນີ້. ໂອ້ ທຳມະຊາດສະອອນນີ້ ທຳມະຊາດນະ ຜານີ້ກໍສູງຂະໜາດເລີຍ ເປັນບ່ອນທຳມາຫາກິນແຫຼະ ຫາເຄື່ອງປ່າຂອງດົງຢູ່ພູນີ້ແຫຼະ ຫາກິນຕາມທຳມະຊາດແຖວນີ້. ບ້ານສະປອງທຸກຄົນເອີຍ ເປັນເຜົ່າຕີ ເຫັນເຮົາມາຍາມແລງນີ້ ມັນຈະມີກິດຈະກຳນະ ອັນນີ້ເຮົາມາຕອນທ່ຽງໆ. ຈຸ້ມເຈ້ແຖວນີ້ນີ້ ອາຄານເຮືອນນີ້ຖີ່ໆກັນເລີຍ ເຕັມຕີບກັນເລີຍນະ ເບື້ອງພຸ້ນຈະເປັນເຮືອນແປ້ນ ເຮືອນດັ້ງເດີມກໍຫຼາຍ ໂສດຊົງເຮືອນ ຄອບຄົວນ້ອງ ຄອບຄົວອ້າຍ ຢູ່ນຳກັນ ຫຼືພໍ່ກັບລູກ ປະມານນີ້ທຸກຄົນ ສອງຫຼັງຄາເຮືອນເຮັດຊານຢູ່ກາງເຄິ່ງນະ. ເອົາ ມື້ນີ້ຊິພາທ່ຽວແບບລວມໆເບິ່ງກ່ອນ ເພື່ອທຸກຄົນໄດ້ເຫັນນຳກັນ ວ່າບ້ານໃນຊົນນະບົດນີ້ ເຂົາເຮັດແນວໃດນະ. ຄືທຸກຄົນເຫັນລະ ທ່າແຮງມັນມີຄືກັນ ກຳລັງຊັບມັນໜ້ອຍ ເຂົາເຈົ້າກໍຢູ່ໄປຕາມມີຕາມເກີດຈັ່ງຊີ້ແຫຼະ ປີເຫຼືອໄດ້ເງິນໄດ້ຄຳ ເຂົາເຈົ້າຈະອັບເດດເຮືອນໃໝ່. ໝູ່ບ້ານແຫ່ງຊົນນະບົດແຫ່ງຂຸນເຂົາອ້ອມຮອບເລີຍ ທາງໜ້າກໍພູເຂົາ ທາງຫຼັງກໍພູເຂົາ. ອໍ ໂຕ ຍັງຄັກອີ່ຫຼີເສົາເຮືອນນີ້ເນາະພໍ່ເນາະ ຂອງແທ້ເລີຍນີ້. ໄມ້ຫຍັງອັນນີ້ພໍ່? ໄມ້ເຂົາແຄວແຊດ ໄມ້ເຂົາແຄວແຊດນະ. ເປີກມັນ. ໂອ້ ເປີກມັນເອົາໄປເຮັດ ໄປແຄວໄປແຊດ ໄປແຄວ ໄປແຄວມາ ແຄວມາ ໄມ້ມັນເອົາມາເຮັດເຮືອນເນາະ ໄດ້ຫຼາຍປີແລ້ວນີ້ເນາະ. ເອີ ເຫິງແລ້ວ. ອໍ ເຈົ້າມ້າງມາແຕ່ເຮືອນເກົ່າບໍ່? ເອີ ມ້າງແຕ່ເຮືອນເກົ່າແລ້ວ. ເຮືອນເກົ່ານີ້ຈັກປີເຈົ້າເຮັດນີ້? ເອີ ຈັກປີ ມາ 10 ປີ ແລ້ວ 10 ປີ ເອີ 10 ປາຍປີ 20 ປີເນາະ. ແຕ່ເຮົາໜຸ່ມ ແຕ່ເຈົ້າຍັງເປັນໜຸ່ມເປັນສາວ. ເອີ ປາໂຕ ຍັງຕັ້ງແຕ່ສະໄໝສ້າງຄອບຄົວໃໝ່ພຸ້ນ. ເອີ ປາໂຕ ທົນທານເນາະ ໂປະບໍ່ກິນເລີຍ ຂອງແທ້ເອີຍ ຫຼວງນີ້. ອັນນີ້ຊິເຮັດຮ້າງໄວ້ເນາະ. ອໍ ພໍ່ເພິ່ນຊິເຮັດຮ້າງໄວ້ ບົວລະບັດຮັກສາໄວ້. ຫາໄດ້ຍາກແລ້ວ ໄມ້ອັນນີ້ ຄູ່ມື້ນີ້ມັນບໍ່ມີແລ້ວ ຫາໄມ້ເຮັດເຮືອນຍາກແລ້ວຄູ່ມື້ນີ້. ລຳບາກນຳຈ້ວຍຫຼວງຊະນົວນີ້ ຕາດົງ. ລຳບາກ. ເອີ ໄດ້ລະ ຮັກສາໄວ້ນີ້ຄັກ ເປັນບ່ອນຫຼິ້ນເລີຍ. ເອົາແປ້ນມາປູນີ້ກໍນອນເລີຍ ເຢັນສະບາຍເລີຍ. ອາຍຸການ ຕ່ຳສຸດແມ່ນ 10 ປີ. ເອົາຂວານໄດ້ຖະນີ້ເນາະ ອາຈັດໄດ້ຈັງນີ້. ຈັດ. ມີແຕ່ເອົາຂວານເອົາພ້າໄດ້ຖະໄດ້ ເຮັດເຮືອນໃນຍຸກຕະກີ້. ແຕ່ລະຫຼັງຄາເຮືອນຈະມີນ້ຳ ຈະມີຈຸດທີ່ເຂົາເຈົ້າປ່ອຍນ້ຳ ແລ້ວເຂົາກໍເຮັດໂຮອ້ອມໄວ້ໃນນີ້. ໜຶ່ງມາມີເຮືອງູເຮົາໄປຢຽບ ມີເຮືອຄວາຍເຮົາໄປຢຽບ ມີເຮືອໝູເຮົາໄປດຸດ. ເຂົາເຈົ້າເຮັດໂຮນ້ອຍໆອ້ອມໄວ້ ຄັກໄດ໋. ປິດເປີດນ້ອຍໆນີ້ແຫຼະ ອັດໄວ້ນີ້. ບາງເທື່ອກໍເອົານ້ຳມາ ເອົາຄຸມາໂຕ່ງໄວ້ ກໍນັ່ງອາບຢູ່ນີ້. ນີ້ ເອົາສັງກະສີອ້ອມໄວ້. ອັນນີ້ຄືຫ້ອງອາບນ້ຳສ່ວນໂຕຂອງເຂົາ. ນ້ຳແບບໃດ? ນ້ຳນີ້ ນ້ຳລິນ ນ້ຳໄຫຼແຮງເດ້. ເດ້ ສະດວກສະບາຍໃນການຊົມໃຊ້. ໃນເມື່ອກ່ອນເຂົາເຈົ້າຈະຕໍ່ໄວ້ປະມານສອງສາມບ່ອນ ສອງສາມບ່ອນເປັນ 10 ປາຍຫຼັງຄາເຮືອນໃຊ້ນ້ຳນຳກັນບ່ອນໜຶ່ງປະມານນີ້ແຕ່ເກົ່າ. ດຽວນີ້ເຂົາຕໍ່ໄປເຮືອນໃຜເຮືອນມັນແລ້ວ. ໂອ້ ສະບາຍ. ໂອ້ ເຕັມໄປດ້ວຍຂຸມໂບມທັງນັ້ນເລີຍແຖວນີ້. ອະນາໄມເດີ່ນບ້ານຄັກແທ້ ເປັນອາເຕີດ. ອັນນີ້ຄືບ້ານສະປອງແບບລວມໆ ທຸກຄົນເລີຍ ຄືທຸກຄົນໄດ້ເຫັນແລ້ວນະ. ບ້ານນີ້ສ່ວນຫຼາຍທຳມະຊາດມັນກໍງາມ ເຈົ້າເພິ່ນເຮັດໄຮ່ເທິງພູພຸ້ນນະ. ແຕ່ລະປີ ແຕ່ລະປີນີ້ທາງໄປເຮົາລະວິ່ງລະເວີນນີ້ກໍຫຼາຍຄອບຄົວທີ່ໄປຖາງໄຮ່ຢູ່ພຸ້ນໄດ໋. ກໍເລີຍເຮັດໃຫ້ຊາວບ້ານນີ້ໄດ້ໄປ ໄດ້ເດີນທາງໄກເດ້. ບາງຄົນຂີ່ລົດຈັກໄປ ບາງຄົນກໍຍ່າງໄປນະ ແລະ ອີກສ່ວນໜຶ່ງກໍເຮັດໄຮ່ຕາມທາງໄປບ້ານນາ ອີກສ່ວນໜຶ່ງກໍເຮັດໄຮ່ຕາມທາງໄປບ້ານກະດໍ ທຸກຄົນນີ້ກໍຖືວ່າມີເນື້ອທີ່ກວ້າງຂວາງຫຼາຍນະ. ແລະ ນອກຈາກການເຮັດໄຮ່ປູກເຂົ້າແລ້ວ ກໍມີສ່ວນໜຶ່ງກໍເຮັດນານຳ. ອີງຕາມເນື້ອທີ່ ອີງຕາມຄວາມເໝາະສົມ. ຜູ້ໃດມີທ່າແຮງ ມີເງື່ອນໄຂນຳເຮົານາກໍໄດ້ເຮັດນາທຸກຄົນ. ເໝິດຫັ້ນແລ້ວກໍລ້ຽງງົວລ້ຽງຄວາຍທຸກຄົນ. ລ້ຽງງົວນີ້ກໍຄອບຄົວລະ 10 ປາຍໂຕນີ້ກໍໂອເຄໄດ໋ນະ. ເວລາລູກຊາຍຈະໄດ້ເມຍກໍຂາຍງົວແຫຼະ ໄປແຕ່ງເອົາລູກໃພ້ມາເຮືອນທຸກຄົນ. ເພາະວ່າທຸກໆຄົນນີ້ແຕ່ງເອົາລູກໃພ້ມາແຫຼະ. ເປັນໄປບໍ່ໄດ້ທີ່ຈະເອົາໃຫ້ລູກຊາຍນີ້ໄປຢູ່ນຳພໍ່ເຖົ້າແມ່ນາຍເຂົາ. ເຂົາມີໄປໄດ໋ ຄົນແຖວນີ້ໄດ໋ ປະຕິບັດກັນເຄີຍເຮັດແບບນີ້ມາຕັ້ງແຕ່ສະໄໝປູ່ຍ່າຕາຍາຍ. ສະນັ້ນ ຜູ້ໃດໄດ້ລູກຊາຍຫຼາຍນີ້ກໍທຸກຍ້ອນໄດ໋. ປີນີ້ແຕ່ງລູກຊາຍຜູ້ນີ້ ປີໜ້າແຕ່ງລູກຊາຍອີກຜູ້ໜຶ່ງນະ. ຈຳເປັນໄດ້ຂາຍງົວຂາຍຄວາຍປົດປ່ອຍອອກໄປ. ຜູ້ບາງຄົນກະມີເມຍກະໄປຢູ່ນຳພໍ່ເຖົ້າແມ່ນາຍ ແຕ່ວ່າຕ້ອງໄດ້ປຸກເຮືອນຢູ່ຕ່າງຫາກນະ. ເຂົາເຈົ້າຈະຢູ່ເຮືອນຫຼັງດຽວກັນຄືກັບຮີດຄອງຜູ້ໄທເຮົາບໍ່ໄດ້ນະ. ອັນນີ້ເວົ້າສູ່ກັນຟັງນະ. ອັນນີ້ຄືບ້ານທີ່ຕິດອ້ອມຮອບດ້ວຍພູເຂົາ ທາງໄປລະວິງລະເວີນ ພວກກໍມີຫຼາຍ ທີ່ເຂົາເຈົ້າໄປທຳການຜະລິດຢູ່ພຸ້ນ. ປັດຈຸບັນນີ້ກໍກຳລັງເລັ່ງປູກມັນຕົ້ນທຸກຄົນ ເພື່ອສ້າງລາຍຮັບນະ. ເອົາ ເລື່ອງເລົ່າມື້ນີ້ກໍມີເພື່ອຫຼາຍທຸກຄົນເດ້. ຕອນນີ້ກໍເວລາ 12 ໂມງແລ້ວ ເລີ່ມອິດເມື່ອຍແລ້ວ. ພວກເຮົາຊິໄດ້ພັກຜ່ອນຢູ່ທີ່ບ້ານນີ້ແຫຼະທຸກຄົນ ຫາບ່ອນພັກຜ່ອນກ່ອນ ແລ້ວຕອນແລງໆ ເຮົາຈະພາທຸກຄົນໄປທ່ຽວອີກ ໝູ່ບ້ານໃໝ່ອີກທຸກຄົນ. ບໍ່ຮູ້ວ່າເຮົາຊິໄປໃສລະຕໍ່ ພັກຜ່ອນເອົາແຮງກ່ອນທຸກຄົນເອີຍ. ເອົາ ສຳລັບວິດີໂອນີ້ກໍຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ຂອບໃຈ FC ທັງພາຍໃນ ແລະກໍຕ່າງປະເທດ ໂດຍສະເພາະຄືພີ່ນ້ອງຊາວໄທເບິ່ງກັນຫຼາຍໆເດ້ ຄອມເມັນມາທຸກຄົນເອີຍ. ອີງຕາມບ່າວສີຫອມເຮົາໄປເບິ່ງ ວິເຄາະເບິ່ງນີ້ ພີ່ນ້ອງຊາວໄທຕິດຕາມນີ້ ເບິ່ງ ຍອດເບິ່ງນີ້ ມາຈາກປະເທດໄທນີ້ 80 ເປີເຊັນນະ. ເອົາ ແລ້ວກໍປະເທດອາເມລິການຳທຸກຄົນ. ຂອບໃຈຫຼາຍໆ ຂອບໃຈທຸກໂຄສະນາທີ່ທຸກຄົນບໍ່ໄດ້ກົດຫ້າມນະ ເພາະວ່າບ່າວສີຫອມກໍໄດ້ນ້ຳມັນລົດຈາກໂຄສະນາທຸກຄົນ. ຂອບໃຈຫຼາຍໆທີ່ເບິ່ງໂຄສະນາ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.